ຄວາມສຸກ Happiness. ຄວາມສຸກແມ່ນການເຫັນຄວາມຈິງ. ຄວາມສຸກແມ່ນການເບິ່ງແກ້ວໃບນີ້ ແລ້ວກໍບອກຕົວເອງວ່າມັນມີນ້ຳເຕັມຢູ່ເຄິ່ງໜຶ່ງ. ຄວາມສຸກແມ່ນການເບິ່ງແກ້ວໃບດຽວກັນນີ້ ແລ້ວກໍບອກຕົວເອງວ່າເຄິ່ງໜຶ່ງມັນຍັງບໍ່ເຕັມ. ແລ້ວຖ້າເຮົາໃຫ້ມັນເຕັມ ເຮົາສາມາດເຮັດຫຍັງໄດ້? ແລ້ວຖ້າເຮົາເຮັດຫຍັງບໍ່ໄດ້ລະ? ເຮົາຍອມຮັບມັນໄດ້ບໍ່? ນັ້ນແມ່ນຄວາມສຸກ. ຄວາມສຸກບໍ່ແມ່ນການຕົວະຕົວເອງ. ຄວາມສຸກບໍ່ແມ່ນການຫວັງ. ຄວາມສຸກແມ່ນການເຫັນຄວາມຈິງ. ຫຼາຍຄັ້ງຫຼາຍຄາວໃນສະໄໝນີ້ ເຮົາເອົາຄວາມສຸກກັບຄວາມມ່ວນມາປະປົນກັນ. ຄຳວ່າ happiness ຄຳວ່າຄວາມສຸກ ໝາຍເຖິງວ່າເຮົາມີຄວາມສາມາດທີ່ຈະເບິ່ງສິ່ງອ້ອມຂ້າງ ແລ້ວຍິນດີ ແລະ ຮູ້ສຶກດີກັບສິ່ງທີ່ເຮົາມີ, ຮູ້ສຶກສະຫງົບກັບສິ່ງທີ່ເຮົາມີ, ນັ້ນແມ່ນຄວາມສຸກ. ແຕ່ຫຼາຍຄັ້ງຫຼາຍຄາວ ເຮົາກໍມີໄປຜັບ ໄປບາ ໄປຄັບ ໄປເທັກ ໄປຟັງເພງ ປຸ້ມ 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 ສຽງແຮງຈົນບໍ່ໄດ້ຍິນສຽງຕົວເອງໃນຫົວ. ແລະ ເມື່ອເຮົາບໍ່ຮູ້ວ່າເຮົາກຳລັງຄິດຫຍັງ, ເຮົາກໍຄິດວ່າຕົວເອງມີຄວາມສຸກ. ນັ້ນແມ່ນຄວາມມ່ວນ. ບໍ່ມີຫຍັງຜິດກັບການຊອກຫາຄວາມມ່ວນຊື່ນ, ແຕ່ວ່າຢ່າລືມ ແລະ ຢ່າເອົາຄວາມສຸກກັບຄວາມມ່ວນມາປະປົນກັນ. ຫຼາຍຄົນ ຫຼາຍຄັ້ງຫຼາຍຄາວ ຄົນມັກເວົ້າວ່າຄົນທີ່ມີຄວາມສຸກແມ່ນຄົນທີ່ຄິດໂລກໃນແງ່ບວກ ຫຼືວ່າບໍ່ເຫັນໂລກຢ່າງແທ້ຈິງ. No, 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 no. ຄົນທີ່ມີຄວາມສຸກແມ່ນຄົນເຫັນຄວາມຈິງ ແລ້ວກໍຖາມຕົວເອງວ່າ ຖ້າເຂົາບໍ່ມັກສິ່ງນີ້ ເຂົາເຮັດຈັ່ງໃດເພື່ອເຮັດໃຫ້ມັນດີຂຶ້ນ? ແລະ ຖ້າເຂົາເຮັດບໍ່ໄດ້ ເຂົາຍອມຮັບກັບມັນໄດ້ບໍ່? ນັ້ນແມ່ນຄວາມສຸກທີ່ແທ້ຈິງ. ຄິດແນວໃດ?